ຕົ້ນວ່າຊິມາຈິບກາເຟຕາກແດດເນາະ. ບັດມາຮອດແລ້ວ ຂີ້ເຟືອມາຕັນດວງຕາເວັນຊະເນາະ. ຕາເວັນຈະອອກເບື້ອງນັ້ນເນາະ ແລ້ວກະຕົກໄປເບື້ອງນັ້ນ. ຕາເວັນທີ່ອອສເຕຣເລຍມັນຈະບໍ່ຢູ່ເຄິ່ງກາງແບບນີ້ເນາະ, ມັນຈະສ່ຽງໆທາງຕາເວັນອອກແບບນັ້ນ. ຄິດວ່າຈະມາຈິບກາເຟຕາກແດດ, ພໍມາເຖິງ ໂອ້ໂຫ ກັບເປັນຊົມຂີ້ເມກເນາະ. ທາງດ້ານນັ້ນກະກຽມມາເຮັດບ່ອນສົງພະເນາະ ປີໃໝ່ ວັນທີ 23 ບໍ່ແມ່ນ ວັນທີ 13 ເດືອນ 4 ເນາະ ປີ 2025 ທາງວັດເຮົາກະຈະເຮັດບຸນປີໃໝ່ ຫຼືວ່າບຸນສົງການຂຶ້ນເນາະ. ທາງວັດເຮົາກະໄດ້ກຽມຮຽບຮ້ອຍ. ມາເດີ ກິນກາເຟ. ໃນຊ່ວງນີ້ກະເລີ່ມເຂົ້າສູ່ໜາວໄດ້ແລ້ວເນາະ. ອາກາດເລີ່ມທີ່ຈະໜາວ. ແຕ່ບຸນປີໃໝ່ ບຸນສົງການບ້ານເຮົາເນາະ ເປັນໂຊນເສັ້ນສູນສູດ ອາກາດຄ່ອນຂ້າງຮ້ອນເນາະ ກະເລີຍຈັດບຸນສົງການເປັນບຸນສົງນ້ຳ ຫົດນ້ຳກັນ ໂອ້ຍ ສະໜຸກສະໜານລື່ນເລີງ. ແຕ່ປະເທດທີ່ແຖບຕິດຂົ້ວໂລກເໜືອເນາະ ຕິດຂົ້ວໂລກໃຕ້ ມັນຈະສ່ຽງມາທາງໃຕ້ ແລ້ວກະສ່ຽງຂຶ້ນໄປທາງເໜືອ ມັນຈະເປັນປະເທດທີ່ອາກາດໜາວເນາະ. ປີນີ້ກະໜາວຊ້າໄດ້ໜ້ອຍໜຶ່ງ ຄັນຖ້າທຽບໃສ່ທຸກປີເນາະ ຊິໜາວຫຼາຍເຕີບ ແຕ່ວ່າປີນີ້ກໍຮ້ອນຫຼາຍປີນີ້. ຢູ່ປະເທດທີ່ຢູ່ແຖວເສັ້ນສູນສູດ ທາງໃຕ້ ແລ້ວກະທາງເໜືອ ຫຼື ກາງເສັ້ນສູນສູດເລີຍ ມັນຈະເປັນເຂດຮ້ອນຂອງໂລກ. ແລ້ວຊີກໃຕ້ມາຫາຂົ້ວໂລກໃຕ້ ຫຼືວ່າໃກ້ກັບຂົ້ວໂລກໃຕ້ ຂົ້ວໂລກໃຕ້ກໍໝາຍເຖິງບ່ອນທີ່ໃຕ້ສຸດເບື້ອງລຸ່ມເນາະ ຈະເປັນເຂດໜາວ. ແລ້ວກໍປະເທດອອສເຕຣເລຍກໍຈະຢູ່ຖັດຈາກຂົ້ວໂລກໃຕ້ຂຶ້ນມາເໜືອ ຈະໄດ້ຮັບອິດທິພົນຈາກຄວາມໜາວຂອງຂົ້ວໂລກເນາະ. ແລ້ວທາງຊີກທາງເໜືອ ຂົ້ວໂລກທາງເໜືອກໍເຊັ່ນດຽວກັນເນາະ, ຈາກເສັ້ນສູນສູດໄປແລ້ວຈະມີເຂດຮ້ອນ ແລ້ວກໍຈະ ເຂດຮ້ອນແມ່ນກາງເສັ້ນສູນສູດ ແລ້ວກໍຖັດອອກຈາກໂຊນເສັ້ນສູນສູດໄປທາງເໜືອຈະເປັນເຂດອົບອຸ່ນ ແລະ ຖັດຈາກເຂດອົບອຸ່ນຂຶ້ນໄປກໍຈະເປັນເຂດໜາວ ແລ້ວກໍໄປຮອດຂົ້ວໂລກເໜືອກໍຈະມີນ້ຳແຂງເນາະ. ອັນນີ້ມັນເປັນໂລກ ຖ້າບໍ່ໄດ້ຮຽນພູມສາດຈະເຂົ້າໃຈດີເນາະ. ສະນັ້ນ ຢູ່ໃນໂລກເຮົາຈຶ່ງ ລະດູການ ຫຼືວ່າສະພາບອາກາດມັນຈະແຕກຕ່າງກັນໄປເນາະ ເພາະວ່າໂລກເຮົາມັນຈະແບ່ງເປັນສັດສ່ວນ ລຸ່ມ ເທິງ ກາງ. ລຸ່ມກະໜາວ ເທິງກະໜາວ ແລະ ເຄິ່ງກາງຮ້ອນ. ຖັດອອກມາກໍຈະເປັນອົບອຸ່ນ ຢູ່ລະຫວ່າງທີ່ໜາວ ແລະ ຮ້ອນ ມັນຈະເປັນເຂດອົບອຸ່ນ. ສະນັ້ນໂຊນປະເທດລາວຂອງພວກເຮົາກໍຈະຢູ່ໃນໂຊນທີ່ເສັ້ນສູນສູດ ໃກ້ເສັ້ນສູນສູດເນາະ ມັນກໍຈະເປັນເຂດຮ້ອນ. ສະນັ້ນຍາມລະດູການເດືອນ 4 ນີ້ກໍເປັນລະດູຮ້ອນ ລະດູຮ້ອນ ບ້ານເຮົາກໍເຮັດບຸນສົງການແຫຼະ. ເມື່ອຈັດບຸນສົງການຂຶ້ນມາປຶບ ຫົດນ້ຳກັນສະໜຸກສະໜານ ຫຼິ້ນນ້ຳແບບ ໂອ້ໂຫ ສຸດຍອດເນາະ. ແຕ່ ໂອ້ຍ ຢູ່ທີ່ນີ້ນຶກເຖິງນ້ຳຂຶ້ນມາຍາມໃດ ຂົນໜາວລຸກທັນທີ ເພາະວ່າອາກາດມັນຕ່າງກັນເນາະ. ສະນັ້ນແລ້ວ ຢູ່ທີ່ປະເທດອອສເຕຣເລຍ ເພິ່ນກໍຈະຈັດຮູບແບບປະເພນີ ກໍຈັດຕາມຮູບແບບຂອງລາວເຮົາ ຮີດ 12 ຄອງ 14. ສະນັ້ນຮີດ 12 ມັນຈະຢູ່ ບຸນສົງການນີ້ຈະຢູ່ໃນລະຫວ່າງເດືອນ 5 ລາວ ເດືອນ 5 ລາວ ກໍເລີຍເປັນບຸນປະຈຳເດືອນ 5. ເມື່ອຄົນລາວເຮົາໄດ້ມາຢູ່ທີ່ອອສເຕຣເລຍ ເຮົາກໍຍັງບໍ່ໄດ້ປະຮີດໃຫ້ໝອງ ປະຄອງໃຫ້ເຊົາ ຕາມບູຮານເຖົ້າເພິ່ນວ່າມາ. ເພິ່ນກໍຍັງຮັກສາອະນຸລັກໄວ້ ເຖິງຈະເຮັດໃນໄລຍະລະດູໜາວກໍຕາມ ແຕ່ເຂົາເຈົ້າກໍເຮັດຕາມປະເພນີທີ່ສືບສານປະເພນີໂດຍທີ່ບໍ່ປະລະເລີຍເນາະ. ສະນັ້ນວັດເຮົາມື້ນີ້ກະເປັນມື້ໃກ້ໆ ມໍ່ເຂົ້າມາໃນບຸນສົງການຄືກັນເນາະ ວັນທີ 13 ເດືອນ 4 ທີ່ຈະມາເຖິງກໍເປັນວັນອາທິດ. ທາງວັດເຮົາກໍໄດ້ຈັດງານບຸນສົງການ ເພື່ອສືບສານປະເພນີລາວຂອງພວກເຮົາ ຂຶ້ນໃນທີ່ວັດລາວເມວເບີນ ລັດວິກຕໍເຣຍ ປະເທດອອສເຕຣເລຍເນາະ. ສະນັ້ນກະຜູ້ໃດຢູ່ໃກ້ຢູ່ໄກເດີ ຢ່າລືມຢ່າພາດເນາະ ຫາໂອກາດມາຢ້ຽມຊົມບຸນປີໃໝ່ລາວຢູ່ທີ່ປະເທດອອສເຕຣເລຍ ເຖິງຈະເປັນອາກາດໜາວກໍຕາມຊ່າງເນາະ. ເຮົາມາເຮັດບຸນຫົດສົງພະ ເພື່ອສືບສານປະເພນີບ້ານເຮົາ. ຄືແຕ່ລະປີເນາະ ກະຈະມີຊຸມຊົນຄົນລາວ ແລ້ວກະຄົນໄທ ແລ້ວກະຄົນຕ່າງປະເທດເນາະ ບາງສ່ວນເຂົາເຈົ້າກໍໄດ້ໄປທ່ຽວທີ່ເມືອງລາວ ຫຼືວ່າໄປເຫັນບຸນສົງການເນາະ ປະທັບໃຈຫຼາຍ. ເຂົາເຈົ້າມາເຫັນທີ່ນີ້ ເຂົາເຈົ້າກໍມາເບິ່ງ ແລ້ວກໍມາທ່ຽວຊົມ ແລ້ວກໍມາຫົດສົງພະຕາມຮູບແບບລາວຂອງເຮົາເນາະ. ແລ້ວກໍຍັງມີນັກຮຽນເນາະ ນັກຮຽນຄົນລາວຄົນໄທເຮົາທີ່ມາຮຽນຢູ່ນີ້ ເພິ່ນກໍໄດ້ຕິດຕາມທາງເຟສບຸກ ຫຼືວ່າຕິດຕາມຕາຕະລາງປະຕິທິນຂອງວັດເນາະ ເພິ່ນຈະໄດ້ວາງແຜນແຕ່ລະເດືອນ ແຕ່ລະເດືອນວ່າເຮັດບຸນຫຍັງ. ເພິ່ນເຫັນ ໂອ້ ບຸນປີໃໝ່ລາວ ບຸນສົງການ ເພິ່ນກໍຈະມາຮ່ວມ. ແຕ່ລະປີກໍຫຼາຍສົມຄວນເນາະ ຄົນທີ່ຈະມາທ່ຽວຊົມໃນເທດສະການບຸນສົງການເຟສຕິວັລ ເຊິ່ງເປັນບຸນ ເອີ້ນວ່າບຸນປີໃໝ່ລາວເນາະ Lao New Year. ສະນັ້ນປີນີ້ກະຫວັງວ່າຈະ ອາກາດຄົງຈະດີເນາະ ອາກາດຄົງຈະດີ ແລ້ວກະມີຊັນຊາຍສ່ອງມາລະ ອົບອຸ່ນ. ໂອ້ ຖ້າຢູ່ບ້ານເຮົານີ້ ໂອ້ຍ ລະດູຮ້ອນນີ້ ຕາກແດດນີ້ ໂອ້ຍ ຄິດເຖິງນ້ຳທັນທີເນາະ. ແຕ່ຢູ່ນີ້ອາກາດມີແສງແດດ ແຕ່ວ່າມັນເປັນຍາມໜາວເນາະ ກໍເລີຍອຸ່ນໆ. ຫາຈິບກາເຟ ແລ້ວກະ ເບົາບັນຍາກາດ ສະພາບຂອງສະຖານທີ່ທີ່ນີ້ເນາະ ສູ່ພີ່ນ້ອງຟັງ ພີ່ນ້ອງອອກຕົນຍາດໂຍມທີ່ກຳລັງກະກຽມ ຫ້າງຮ້ານກະກຽມບຸນປີໃໝ່ເນາະ. ເພິ່ນກໍຈັ່ງວ່າປີໜຶ່ງກໍມີເທື່ອໜຶ່ງເທື່ອດຽວເດ້ ບຸນປີໃໝ່ລາວເຮົາ ເຮົາກໍຖືວ່າປີໃໝ່ລາວ ແຕ່ວ່າຕົວຈິງແລ້ວກໍໂຊນເອເຊຍຂອງເຮົາ ໂຊນຕາເວັນອອກເນາະ ກໍໄດ້ຕັ້ງແຕ່ຈີນ ແລ້ວກະໄທ ລາວ ພະມ້າ ມຽນມາ ແລ້ວກະຫວຽດນາມ ຄຳໂບເດຍ ກຳປູເຈຍເນາະ ພາສາລາວ ກຳປູເຈຍ ເພິ່ນກໍໄດ້ຖືປະຕິທິນທາງຈັນທະລະຄະຕິ ຫຼືວ່ານັບຖືດວງຈັນ ນັບຖືກາງຄືນນັ້ນເອງເນາະ. ເພິ່ນເອີ້ນວ່າຄ່ຳ 1 ຄ່ຳ 2 ຄ່ຳ 3 ຄ່ຳ ເພິ່ນຈະນັບຄ່ຳ ມືດແລ້ວລະຄ່ຳ ຄ່ຳອອກມາ. ແຕ່ໂຊນຕາເວັນຕົກສ່ວນຫຼາຍ ສ່ວນໃຫຍ່ເພິ່ນຈະນັບຖືເປັນດວງອາທິດເນາະ ກໍໝາຍເຖິງນັບຖືວັນ ກໍຈະວັນທີ 1 ທີ 2 ທີ 3 ໄປ. ສະນັ້ນການນັບຖືດວງເດືອນມັນຈະໄປກ່ອນ ມັນຈະຄົບຮອບກ່ອນ ແລ້ວກະເດືອນກໍຈະໄປໄວກວ່າ. ຖ້ານັບດວງອາທິດມັນຈະເປັນເດືອນ 4 ຢູ່ ຖ້ານັບທາງດວງຈັນ ຫຼືວ່ານັບກາງຄືນຈະເປັນເດືອນ 5 ເນາະ. ສະນັ້ນຈຶ່ງເປັນບຸນປະເພນີເດືອນ 5 ຂອງຢູ່ໃນຮີດ 12 ພາຍໃນ 12 ເດືອນຂອງຮີດ 12 ບູຮານລາວເຮົາເນາະ ເພິ່ນນັບຖືເປັນຮີດທີ 5 ບຸນສົງການປີໃໝ່ລາວ. ຊຸມຊົນຄົນລາວເຮົາກໍເວົ້າໄດ້ວ່າເປັນບຸນປີໃໝ່ລາວ ແຕ່ວ່າມີຫຼາຍຊົນຊາດທີ່ຖືທາງປະຕິທິນຈັນທະລະຄະຕິ ຈັນທະລະຄະຕິຄືກັນເນາະ. ຖ້າບໍ່ມີແສງຈາກດວງອາທິດ ຫຼືວ່າ sunshine ສ່ອງມາເນາະ ກໍຈະມີລົມພັດເບົາໆ. ນີ້ກໍເປັນບັນຍາກາດທີ່ເຮັດໃຫ້ເຮົາສົດຊື່ນເນາະ ອາກາດ ລົມພັດເບົາໆມາ. ສະນັ້ນຢ່າລືມຢ່າພາດເດີພີ່ນ້ອງເດີ ມື້ວັນທີ 13 ເດືອນ 4 ປີ 2025 ທີ່ຈະມາເຖິງນີ້ ເປັນຕົງກັບວັນອາທິດເນາະ ວັນລາວເມວເບີນຂອງພວກເຮົາ ກໍຈະໄດ້ຈັດບຸນສົງການ ແລ້ວກໍເອົາພະລົງມາຫົດສົງ ແລ້ວກໍມີກິດຈະກຳຕ່າງໆ ຕາມລາຍການທີ່ໄດ້ publish on Facebook ເພຈວັນລາວເມວເບີນຂອງເຮົາເນາະ. ຖ້າຜູ້ໃດຕິດຕາມຮັບຊົມ ຫຼືວ່າເຂົ້າໄປໃນເພຈ Facebook ກໍຈະເຫັນລາຍການເພິ່ນໄດ້ຈັດລຽງຕາມລຳດັບເນາະ. ສະນັ້ນກໍມີຫຼາຍລາຍການຢູ່ ຕອນເຊົ້າກໍຈະມີການທຳບຸນຕັກບາດຖວາຍທານ ຕອນສາຍມາກໍຈະມີການແຫ່ນາງສົງການ ຫຼືວ່ານາງສັງຂານ ແລ້ວກະມີການຫົດສົງພະພຸດທະຮູບ ແລ້ວກະຫົດສົງພໍ່ແມ່ຄູບາອາຈານ ມີພະທີ່ມາຮ່ວມກະປະມານເຈັດອົງເນາະ. ສະນັ້ນຢ່າລືມຢ່າພາດເດີ ວັນອາທິດນີ້ ຫ້າງຮ້ານກະກຽມມາ ແລ້ວກະມາຮັບໂຊກປີໃໝ່ ທຳບຸນຮັບໂຊກປີໃໝ່ ຂັບໄລ່ສິ່ງບໍ່ດີອອກຈາກຊີວິດເນາະ ພ້ອມທີ່ຈະປ່ຽນແປງໄປຕາມສະພາບໂລກເນາະ. ອັນນີ້ກະຂໍແນະນຳ ແລ້ວກະຂໍເຊີນຊວນມາທຳບຸນມື້ວັນອາທິດເນາະ. ອັນນີ້ກະມາຈິບກາເຟເດ້ ຈິບກາເຟຕາກແດດ ແຕ່ວ່າ ມື້ກີ້ແດດບໍ່ອອກເນາະ ມື້ກີ້ແດດບໍ່ອອກ ແລະດຽວນີ້ ໂອ້ sunshine ສ່ອງລົງມາ ສະບາຍເນາະ. ເມື່ອມີແສງສ່ອງລົງມາເນາະ ກໍຈະມືດໆ ໜ້ອຍໜຶ່ງ ເພາະວ່າມັນຍ້ອນແສງເນາະ ອາທິດມັນມາທາງນັ້ນເນາະ ມັນຈະມາທາງນີ້ແລ້ວກະທົບ ມັນຈະມືດໆ ໜ້ອຍໜຶ່ງ. ນີ້ເນາະ ກໍຖືວ່າເປັນພາບບັນຍາກາດຍາມເຊົ້າເນາະ. ອັນນີ້ກໍຈະເປັນວັດ ເປັນຊິມເນາະ ເປັນຊິມ ຊິມຂອງຄົນລາວເຮົາ. ຂໍຂອບໃຈ.